ທີ່ຈິງມັນຍ່າງມາເບື້ອງຊ້າຍ ແຕ່ເຮົາແບບໄປໃສ່ເບື້ອງຂວາ ເຮົາຊິຄິດວ່າມັນຢູ່ເບື້ອງຂວາ ເຮົາແນມໄປປຶບ ໂອເຄ ເຮົາກໍຕາຍ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ເພຈໂດຍຣີວິວ. ພົບກັບຂ້າພະເຈົ້າ ແອັດ ສີສຸກ ຄືເກົ່າ. ຕອນນີ້ຂ້າພະເຈົ້າມີເຄື່ອງສຳລັບສາຍເກມມິງ ສາຍເກມເມີຕ່າງໆ ທີ່ມັກໃນເລື່ອງຂອງຄວາມລະອຽດສຽງໃນການຫຼິ້ນເກມ ໃຫ້ອັດຖະລົດໄດ້ຢ່າງຄົບຖ້ວນໃນການຮັບຟັງສຽງການຍ່າງຂອງສັດຕູ ປຶບປັບ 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 ຫຼືວ່າສຽງປືນ. ກູຕາຍ. ຢູ່ໃນມືຂອງຂ້າພະເຈົ້ານີ້ກໍຄື ໂຮໂຊ MC5 Born for Game ເກີດມາເພື່ອເກມ ພະນະ. ນີ້ກໍໜ້າຕາຂອງກ່ອງ ເປັນສາຍຊຸບຫູທີ່ຄິດວ່າໜ້າຈະຕອບໂຈດສຳລັບສາຍເກມ ໂດຍສະເພາະແມ່ນ PUBG, Free Fire, ROV, ROS ອີ່ຫຍັງຕ່າງໆ ທີ່ມັກໃນເລື່ອງຂອງເກມ. ລອງເບິ່ງນຳກັນ. ຕອນນີ້ເຮົາມາລອງແກະກ່ອງເລີຍ ບໍ່ຕ້ອງເວົ້າຍາວ. ເປີດມາປຶບ ຊິເຫັນບ່ອນທີ່ເກັບມ້ຽນສາຍຊຸບຫູທີ່ເປັນບລັອກໃຫ້ງາມ. ໃນນີ້ກໍຊິມີຄູ່ມື ແລ້ວກໍມີກ່ອງອີ່ຫຍັງແຫຼະຂອງມັນກໍແລ້ວແຕ່ມັນ ເຮົາບໍ່ໄດ້ໃຊ້. ລືມບອກໄປວ່າ ສຳລັບ MC15 ຕົວນີ້ເຮົາໄດ້ມາຈາກຮ້ານໂອລາ ໃນລາຄາ 95,000 ກີບ. ບາງບ່ອນຂາຍກັນເປັນແສນ ແຕ່ບ່ອນ ບໍ່ຢາກອວຍຫຼາຍ ພໍແລ້ວ. ໂອເຄ ແລະ ສຳລັບດ້ານໃນຂອງມັນ ຄືຊິເຫັນມີກ່ອງເນາະ ດ້ານໃນຕົວນັ້ນ ແລ້ວກໍມີສິ່ງທີ່ຫຼາຍໆຄົນ ນັກເກມເມີມັກກິນ ກໍຄືມັກເສຍຕະຫຼອດນີ້ ກໍແມ່ນອັນຕົວນີ້ ແນວຈຸກຢູ່ບ່ອນຫູ ອັນທີ່ມັນມັກເສຍ ມັກຫຼຸດຕະຫຼອດ. ຕົວນີ້ເຂົາແຖມມາໃຫ້ຫົກຄູ່ ບໍ່ຕ້ອງຢ້ານວ່າມັນເສຍແລ້ວມັນຊິບໍ່ມີມາໃສ່. ໂອເຄ ແລ້ວກໍມາເບິ່ງໂຕສາຍເຮົາບາດນີ້. ສາຍເຮົາທີ່ຈັບເບິ່ງ ຮູ້ສຶກວ່າມັນແຂງແຮງ ແລ້ວກໍຍາວ ແລະ ວາປາຍຄວາມຍາວຂອງມັນ ແລ້ວກໍມັນອອກແບບມາ ບໍ່ແມ່ນອອກແບບຊື່ໆ ມັນອອກແບບມາຫັກນຳ. ເພື່ອຫຍັງ? ເພື່ອເວລາເຮົາເຕັງ ເຮົານອນ ເຮົາຫຍັງຕ່າງໆ ຫຼືວ່າເຮົາຫຼິ້ນນີ້ແຫຼະ. ສະເພາະຕົວຫົວຕົວນີ້ ມັນບໍ່ແມ່ນສາຍແບບຊຸບຊື່ໆ ຕົວນັ້ນຊຸບຊື່ໆ ມັນຄ່ອນຂ້າງຈະຫັກໄວ. ຕົວນີ້ແມ່ນເຂົາອອກແບບມາສະເພາະດີ. ແລ້ວກໍສ່ວນເສັ້ນຂອງມັນ ຮູ້ສຶກວ່າມັນເປັນເສັ້ນທີ່ແຂງແຮງ ຄິດວ່າໜ້າຈະທົນແຫຼະ. ຕົວເກົ່າທີ່ໃສ່ຢູ່ມັນຂາດແຫຼະ. ຕົວນັ້ນບໍ່ແມ່ນສາຍສະເພາະທີ່ມາຫຼິ້ນເກມ ຫຼືວ່າມາຊຸບຫຼິ້ນເກມ. ແລ້ວກໍສ່ວນໂຕຕໍ່ມາແມ່ນຂາດບໍ່ໄດ້ ກໍຄືເປັນໄມ ເປັນໄມສຳລັບຊຸບໃສ່ ແລະ ເພື່ອໃຫ້ເຮົາເວົ້ານີ້ແຫຼະ. ນີ້ເປັນໄມ ສາມາດບິດງໍໄດ້ຕາມສະບາຍ ແລ້ວແຕ່. ໂອເຄ ແລະ ສ່ວນດ້ານຂອງໂຕຂອງສາຍຊຸບຫູ ໂຕບ່ອນຊຸບຂອງມັນ ມັນຊິມີຂ້າງເລັບ ຂ້າງໄລ ຂ້າງຊ້າຍ ຂ້າງຂວາ. ມັນຊິເປັນລັກສະນະແບບນີ້ ມັນຊິມີບ່ອນເກາະສຳລັບຮູຫູຂອງເຮົາໄປເກາະໃຫ້ມັນຢູ່ແໜ້ນ ແລ້ວກໍບ່ອນໃນມັນຊຸບເຂົ້າໄປ ປະມານນີ້. ອອກແບບມາແບບໂຫດໆແດ່ໜ້ອຍໜຶ່ງ. ແລ້ວເຮົາກໍຊິລອງໃສ່ໃຫ້ເບິ່ງວ່າມັນໃສ່ຈັ່ງໃດ. ວິທີກໍຄື ມັນຊິມີຮູຢູ່ເບື້ອງທີ່ມັນເປັນດ້ານຊ້າຍມື ມັນຊິມີຮູຢູ່ນີ້ ຮູຢູ່ລຸ່ມ ສັງເກດເບິ່ງໂລດ ຊິມີຮູຢູ່. ເຮົາກໍພຽງແຕ່ຊຸບເຂົ້າໄປ ລົງເຂົ້າໄປ ແກັບ. ແລ້ວກໍຢູ່ດ້ານລຸ່ມຂອງມັນນີ້ ມັນຊິມີບ່ອນຕົວຂໍ້ນີ້ອັນໜຶ່ງຢູ່ນີ້. ເວລາຄົນໂທມາກໍກົດຮັບໄດ້ ຫຼືວ່າເວລາເຮົາຟັງເພງຢູ່ ເຮົາສາມາດກົດນີ້ເພື່ອຢຸດເພງ ຫຼືຫຼິ້ນເພງໄດ້. ແຕ່ວ່າບໍ່ມີສຳລັບໂຕເລື່ອນຜ່ານ. ບໍ່ແນ່ໃຈວ່າມັນຕ້ອງໄດ້ກົດສອງເທື່ອສາມເທື່ອບໍ່ ເພາະວ່າບໍ່ເຄີຍໃຊ້. ວິທີຊຸບກໍຄື ມັນຊິມີຕົວໜັງສືຢູ່ບ່ອນເບື້ອງແຖວກາງໆໜ້ອຍໜຶ່ງ ມັນຊິບອກວ່າເລັບ ເລັບກໍຄືເບື້ອງຊ້າຍ. ເຮົາກໍຊຸບເບື້ອງນີ້ໄປໃສ່ເບື້ອງຊ້າຍ ຢ່າຊຸບເບື້ອງຊ້າຍໄປໃສ່ເບື້ອງຂວາ ເພາະວ່າເວລາເຮົາຫຼິ້ນແລ້ວ ສັດຕູເຮົາຊິເຂົ້າໃຈຄົນລະທິດ. ທີ່ຈິງມັນຍ່າງມາເບື້ອງຊ້າຍ ແຕ່ເຮົາແບບໄປໃສ່ເບື້ອງຂວາ ເຮົາຊິຄິດວ່າມັນຢູ່ເບື້ອງຂວາ ເຮົາແນມໄປປຶບ ໂອເຄ ເຮົາກໍຕາຍ ເພາະວ່າມັນຊິຍິງເຮົາທາງຫຼັງຊັ້ນນະ. ດັ່ງນັ້ນກໍຊຸບໃຫ້ມັນຖືກ ຄັນຊຸບບໍ່ຖືກກໍຄືເກມຢ່າງດຽວ. ວິທີຊຸບກໍຄືຊຸບເຂົ້າໄປ ຕົວນີ້ກໍຊຸບເຂົ້າໄປແບບນີ້ ປະມານນີ້. ແລ້ວສ່ວນໄມເຮົາກໍປັບອົງສາໄດ້ ເຮົາຊິປັບຈັ່ງໃດກໍປັບໄດ້. ມັນບໍ່ໄດ້ເຮັດໃຫ້ເຈັບຫູ ມັນຮູ້ສຶກນຸ້ມຊ້ຳ ເພາະວ່າຕົວຊຸບໃສ່ນີ້ມັນນຸ້ມໆ ມັນກໍໂອເຄສຳລັບການໃຊ້ງານຂອງເຮົາເນາະ. ແລ້ວຕໍ່ໄປ ດຽວຊິລອງໄປໃຊ້ງານຕົວຈິງກັບຄອມພິວເຕີ. ລືມບອກໄປວ່າ ແອັດ ສີສຸກ ກໍມັກຫຼິ້ນເກມຄືກັນ ເປັນເກມ PUBG ທີ່ຫຼິ້ນຢູ່ ແຕ່ວ່າເປັນ PUBG ໃນຄອມ. ແມ່ນໃຜທີ່ສົນໃຈຢາກປະຊັນສີມື ຢາກມາລອງນຳກັນ ກໍຢ່າລືມແອັດມາທີ່ ສີສຸກ ນາຈາ SEESOUK NAJA. ດຽວຊິມາລອງໃສ່ກັບຄອມ ແລ້ວກໍລອງຫຼິ້ນເບິ່ງ ໃຫ້ເບິ່ງວ່າມັນເປັນແນວໃດ ສຽງປືນສຽງຫຍັງແນວໃດ ມັນຄັກຫຼືບໍ່ຄັກ ດຽວຊິມາເວົ້າໃຫ້ຟັງ. ແລ້ວກະສຽງທີ່ເວົ້າຈາກໄມມັນຊິເປັນແນວໃດ ໄປເບິ່ງນຳກັນຕອນຫຼິ້ນເລີຍດີກວ່າ. ສຽງແວດລ້ອມຢູ່ໃນປັດຈຸບັນນີ້ຄືຈະມີສຽງດົນຕີຢູ່ຂ້າງນອກ ທີ່ມີເຮືອນຄົນຂ້າງນອກທີ່ກໍເປີດສຽງລົບກວນ ມີສຽງລົບກວນ. ສຽງທີສອງຄືມີສຽງຈາກພັດລົມທີ່ຢູ່ເທິງເພດານ. ສຽງທີສາມຄືສຽງຈາກອ້າຍທີ່ນອນຢູ່ຕະໂກນຄວາກໆໆ ຢ່າງອ້າຍຕົ້ນ. ແລ້ວກໍສຽງທີສີ່ລືມໄປ ມັນມີສຽງທີ່ຈີ່ຈາກສຽງຂອງຄອມພິວເຕີ. ສຸບເຂົ້າໄປໂດຍປົກກະຕິມັນຊິງຽບກວ່ານີ້ ແຕ່ວ່າຕອນນີ້ຄືມັນດັງແຮງ ດັງແຮງຍ້ອນວ່າມັນມີສຽງຈີ່ຈາກຄອມພິວເຕີ. ເວລາໄປສຸບໃສ່ໂທລະສັບມັນຊິລະອຽດກວ່ານີ້ ສຽງຊິບໍ່ມີສຽງລົບກວນຫຼາຍກວ່ານີ້. ນີ້ຖືວ່າມີຫຼາຍແວດລ້ອມ ມັນມີສຽງລົບກວນ ເຊິ່ງກະເຮັດໃຫ້ສຽງທີ່ເວົ້າອອກໄປອາດຈະບໍ່ແຈ້ງປານໃດ ແຕ່ໃນປົກກະຕິສ່ຳນີ້ຖືວ່າຮັບໄດ້. ໂອເຄ ເຮົາລອງເຂົ້າເກມເລີຍດີກວ່າ. ໂອເຄ ຫຼິ້ນຄົນດຽວຕອນນີ້ ເຮົາສາຍໂຫດພໍ. ອັນນີ້ເຮົາປັບກຣາຟິກຕ່ຳ ເພາະວ່າເພື່ອຊິໄດ້ບັນທຶກໜ້າຈໍໃຫ້ມັນເປັນຕາເບິ່ງ ພາບອາດຈະບໍ່ແຈ້ງປານໃດ ຕ້ອງຂໍອະໄພນຳ. ປົກກະຕິມັນຊິລະອຽດສູງກວ່ານີ້ຫຼາຍ ແຕ່ວ່ານີ້ເພື່ອຫຼິ້ນໃຫ້ມັນສະມູດ ກໍເລີຍວ່າຕ້ອງປັບໜ້າຈໍ ຫຼືວ່າປັບຄວາມລະອຽດຕ່ຳໆ ເພາະວ່າຄອມເຮົາຂ້ອນຂ້າງເກົ່າແດ່ແຫຼະ ສະເປັກເກົ່າ. ມອນເອີຍ ແກງ ແກງ ມອນເອີຍ ມອນ ແກງ. ມີສຽງຫວຽດ ສຽງຈີນນຳເຕັມ. ໂອເຄ ຕອນນີ້ກຳລັງໂດດລົງເພື່ອຫາບ່ອນ ມີຄົນລົງນຳໜຶ່ງຄົນ ຕາມສະບາຍ. ໂອເຄ ຕອນນີ້ໄດ້ປືນຮຽບຮ້ອຍລະ ດຽວຫາປືນອີກ. ໄດ້ສະໄນເປີ. ໂອ້ ໂນ່ນໆ ເຮັດໄດ້ລະ ມາໃຫ້ຂ້າຊະໂດຍດີ. ຕຸຍ ໃສ່ລະ. ໂອ້ ຕຸ ຕຸ ຕາຍ. ໂອເຄ ຕາຍເປັນທີ່ຮຽບຮ້ອຍ. ອຸ້ຍ ຕຸ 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 ທາງຫຼັງ ທາງຫຼັງ. ໂອ້ ຕາຍ. ໂອ້ຍ ໂອເຄ ຫຼິ້ນສັ້ນໆໃຫ້ເບິ່ງປະມານນີ້ ມັນກໍເປັນລັກສະນະນີ້ແຫຼະ. ຕາມສັງເກດສຽງ ເພາະວ່າກ່ອນໜ້ານີ້ກໍຫຼິ້ນມາຫຼາຍຕາແຫຼະ ສັງເກດວ່າສຽງຊ້າຍຂວາທີ່ມັນຮັບກໍຊັດເຈນນັ້ນແຫຼະ ແຈ້ງ ຮູ້ທຸກຈຸດວ່າມັນຍິງຢູ່ໃສ ຮູ້ທຸກຈຸດວ່າມັນຍ່າງມາແຕ່ເບື້ອງໃດ. ອັນນີ້ແມ່ນຍອມຮັບວ່າມັນໂອເຄ ແຕ່ວ່າກໍບໍ່ໄດ້ລອງລຸ້ນອື່ນ ບໍ່ຮູ້ວ່າລຸ້ນອື່ນຊິໂອເຄຫຼືບໍ່. ໂອເຄ ນີ້ກໍຄືຈົບໄປສຳລັບການທົດລອງ ແລ້ວກໍແກະກ່ອງໃຫ້ທຸກຄົນໄດ້ເບິ່ງນຳກັນວ່າມັນເປັນແນວໃດ ສຳລັບການຫຼິ້ນຕົວຈິງ. ຍອມຮັບວ່າມັນໂອເຄຫັ້ນແຫຼະ ແລ້ວກໍເຖິງເວລາສຳລັບການປ່ຽນສາຍຊູພູກາກໆຂອງເຮົາທີ່ມີຢູ່ອອກໄປ ແລ້ວກໍໃສ່ພວກນີ້ເຂົ້າມາ. ລາຄາກໍບໍ່ໄດ້ແພງ ລາຄາພຽງແຕ່ 95,000 ກີບ ໄປຫາຊື້ໄດ້ຕາມຮ້ານ ຮ້ານຫຍັງຫວາ ຕາມຮ້ານຫຍັງກໍບໍ່ຮູ້ ແຕ່ວ່ານີ້ແມ່ນຊື້ຢູ່ຮ້ານໂອລາ ກໍລອງໄປຫາຊື້ມາເບິ່ງ ແລ້ວກໍລອງໃຊ້ເບິ່ງວ່າມັນເປັນແນວໃດ. ແມ່ນໃຜທີ່ໃຊ້ຢູ່ກໍລອງຄອມເມັນເຂົ້າມາວ່າຮູ້ສຶກແນວໃດໃນການໃຊ້ມັນ. ທີ່ຈິງມັນມີຫຼາຍລຸ້ນ ມີຫຼາຍຍີ່ຫໍ້ ໂຕນີ້ແມ່ນລຸ້ນອີກລຸ້ນໜຶ່ງທີ່ເຮົາເຫັນວ່າລາຄາມັນເໝາະສົມ ແລ້ວກໍມັນກໍບໍ່ໄດ້ຂີ້ຮ້າຍ ກໍເລີຍເອົາມາລອງເບິ່ງເນາະ. ສະນັ້ນກໍຝາກທຸກຄົນຕິດຕາມຊ່ອງ YouTube ກົດກະລິ່ງເພື່ອການແຈ້ງເຕືອນ, ຝາກຕິດຕາມເພຈໂດຍຣີວິວຂອງພວກເຮົາ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ແລະຢ່າລືມ ອາທິດໜ້າວັນພຸດ ພົບກັບແອດມິນກະຕ່າຍ ເພາະວ່າແອດມິນກະຕ່າຍຊິລົງຄລິບໃນທຸກໆວັນພຸດຖັດຈາກເຮົາ. ເວລາເຮົາລົງມື້ນີ້ ລົງພຸດນີ້ ພຸດໜ້າແມ່ນແອດມິນກະຕ່າຍລົງ. ແຕ່ຖ້າແອດມິນກະຕ່າຍບໍ່ລົງ ກໍແປວ່າແອດມິນກະຕ່າຍຄາວຽກເນາະ. ດັ່ງນັ້ນກໍຂອບໃຈທຸກຄົນທີ່ຕິດຕາມ. ເປັນແນວໃດ ຮູ້ສຶກແນວໃດ ຢ່າລືມຄອມເມັນມາ ແລະກໍຢ່າລືມແອັດເຂົ້າມາຫຼິ້ນເກມນຳກັນ. ບາຍບາຍ.